ສະບາຍດີທຸກທ່ານເນາະ, ມື້ນີ້ຂ້າພະເຈົ້າຈະມາສອນຕໍ່ກ່ຽວກັບການນຳໃຊ້ໂປຣແກຣມ ePOS CIT ເນາະ, ເຊິ່ງວ່າເປັນໂປຣແກຣມຄຸ້ມຄອງ ແລະ ຈັດການຂາຍເຄື່ອງແບບອອນລາຍເນາະ. ມາເປັນໂປຣແກຣມທີ່ທັນສະໄໝເນາະ, ຢູ່ໃສພວກທ່ານກໍສາມາດເບິ່ງທຸລະກິດຂອງພວກທ່ານໄດ້ເນາະ. ທີ່ໜ້າຕາໂປຣແກຣມເນາະ, ຕົວນີ້ຈະເປັນເວີຊັນເດໂມເນາະ, ໃຫ້ພວກທ່ານທົດລອງໄດ້ນຳໃຊ້ຟຣີເນາະ, ເຂົ້າລະບົບໄປເນາະ. ໃນມື້ກ່ອນຂ້າພະເຈົ້າໄດ້ແນະນຳໄປແລ້ວກ່ຽວກັບການຕັ້ງຄ່າເນາະ ແລ້ວກະສິນຄ້າເນາະ. ແລ້ວມື້ນີ້ຂ້າພະເຈົ້າຈະມາແນະນຳຕໍ່ກ່ຽວກັບການສັ່ງຊື້ສິນຄ້າ. ສັ່ງຊື້ສິນຄ້ານີ້ເພື່ອຫຍັງ? ເພື່ອວ່າຈັດການສັ່ງຊື້ສິນຄ້າທີ່ຕົວໃດທີ່ວ່າຢູ່ໃນສາງໝົດເນາະ ຫຼືວ່າໃກ້ໝົດ ເພື່ອວ່າເຮົາຈຶ່ງຈະໄປຈັດການຂາຍໄດ້ເນາະ. ຖ້າເຮົາບໍ່ມີສິນຄ້າຢູ່ໃນສາງ ເຮົາກໍຂາຍບໍ່ໄດ້ເນາະ. ຕົວຢ່າງເຮົາໄປເບິ່ງສາງສິນຄ້າປະເພດນີ້ເນາະ, ມັນມີ 50 ເບິ່ງວ່າຢູ່ໃນສາຂາໃດເນາະ ທີ່ມັນມີເນາະ, ສາຂານະຄອນຫຼວງເນາະ. ຊັ້ນເຮົາລອງໄປສັ່ງຊື້ໃຫ້ຊຽງຂວາງເນາະ. ເຮົາຈະສັ່ງຊື້ພ້ອມກັນຫຼາຍເທື່ອ ຫຼາຍສິນຄ້າກໍໄດ້ເດີ. ຕົວຢ່າງວ່າຕົວທີສອງເດ 98 ມີຢູ່ຊຽງຂວາງ ແຕ່ບໍ່ມີເນາະ. ເຮົາມາສັ່ງຊື້ໃຫ້ຫຼວງພະບາງເບິ່ງເນາະ, ຫຼວງພະບາງຍັງບໍ່ມີເລີຍ ເບິ່ງ ນີ້ ຫຼວງພະບາງກໍບໍ່ມີເນາະ. ມາສັ່ງຊື້ໃຫ້ຫຼວງພະບາງເນາະ ຊັ້ນເນາະ. ເຂົ້າໄປສັ່ງຊື້ສິນຄ້າເນາະ, ມັນຈະມີສະຖານະຂຶ້ນມາແບບນີ້, ຕົວທີ່ສັ່ງຊື້. ຕົວນີ້ໝາຍຄວາມວ່າສິນຄ້າທີ່ເຮົາໄດ້ຮັບຈາກບໍລິສັດໃຫຍ່ແລ້ວເນາະ. ເນາະ ຖືວ່າສະຖານະໂຕລາຍການສັ່ງຊື້ນີ້ ສັ່ງຊື້ສິນຄ້ານີ້ ເຮົາຈະສັງເກດຢູ່ງ່າຍໆ ຄືສະຖານະເນາະ, ຕົວນີ້ໄດ້ຮັບຂ່າວສານແລ້ວເນາະ. ບັດນີ້ເຮົາມາຮຽນການເຮັດລາຍການສັ່ງຊື້ໃໝ່ເນາະ, ກົດເຂົ້າໄປສ້າງລາຍການສັ່ງຊື້ໃໝ່ເລີຍເນາະ. ເລກທີ່ເດ້ ຄືຢູ່ໃນນີ້ຂ້າພະເຈົ້າໄດ້ເຮັດເລກທີ່ເນາະ. ເລກທີ່ຫຍັງກໍໄດ້ເນາະ, 002 003 ມັນຄ້າຍໆກັນ ຮຽນມາເນາະ. ສາຂາ ເຮົາໄປຊື້ໃຫ້ສາຂານະຄອນຫຼວງເນາະ. ຢູ່ໃສ? ຕົວຢ່າງວ່າຊື້ຢູ່ໃສເນາະ, ຜູ້ສະໜອງສິນຄ້າ ໃນບົດກ່ອນຂ້າພະເຈົ້າໄດ້ແນະນຳແລ້ວເນາະ, ໝາຍເຫດບໍ່ໃສ່ກໍໄດ້ ບໍ່ໃສ່ກໍໄດ້ເນາະ. ບັດນີ້ຄົ້ນຫາສິນຄ້າ, ຄົ້ນຫາສິນຄ້ານີ້ ຂ້າພະເຈົ້າຈະເອົາໂຕນີ້ໄປ ຕົວຢ່າງວ່າ ສັ່ງຊື້ຕົວນີ້ໃຫ້ຫຼວງພະບາງເນາະ, ບໍ່ມີເນາະ ສູນເນາະ. ເອົາບັດລະຫັດກໍໄດ້ ເອົາຊື່ກໍໄດ້ເນາະ. ອັນນີ້ຂ້າພະເຈົ້າຈະກັອບປີ້ໃຫ້ມັນໄວເນາະ. ເວລາຕິກ ນີ້ ມັນຈະອອກລະຫັດມາແລ້ວເນາະ. ເຮົາໃສ່ຊື່ຖືກແລ້ວຈະອອກລະຫັດມາ, ຕິກເອົາລະຫັດມາເນາະ, ເຮົາກໍເພີ່ມມາ ລະຫັດຊື້ສິນຄ້າ ຈຳນວນເນາະ. ບໍ່ເອົາລາຍການດຽວເນາະ, ລາຍການນີ້ກໍເອົາເນາະ. ຕົວຢ່າງວ່າສອງລາຍການນີ້ເນາະ, ຂ້າພະເຈົ້າສັ່ງຊື້ໄປແນວລະ 100 ເນາະ, ໃຫ້ສາຂາຫຼວງພະບາງເນາະ. ຫຼັງຈາກໃສ່ຈຳນວນຮຽບຮ້ອຍແລ້ວ ໄປກົດສ້າງເນາະ, ສ້າງໄດ້ເນາະ, ສ້າງລາຍການສັ່ງຊື້ແລ້ວ. ບາດນີ້ຖືວ່າສຳເລັດເນາະ, ສາຂາຫຼວງພະບາງນີ້ໄດ້ສ້າງລາຍການສັ່ງຊື້ແລ້ວ. ບາດນີ້ເດ ເຮັດແນວໃດ? ໄປເບິ່ງສາງເບິ່ງດູ ມີບໍ່? ຍັງບໍ່ມີແມ່ນບໍ່? ເພາະວ່າໂຕນີ້ເຮົາຫາກະສ້າງແລ້ວສົ່ງໄປຜູ້ຂາຍເນາະ. ຫຼັງຈາກນັ້ນເຮົາຈະໄປກົດໄປເນາະ, ແລ້ວກະເລືອກສະຖານະເປັນສົ່ງເຖິງ. ສົ່ງເຖິງຜູ້ສະໜອງສິນຄ້າເນາະ, ກົດ ແລ້ວກະບັນທຶກຈຳນວນຄືເກົ່າເນາະ. ກໍໂອເຄແລ້ວ, ເຮົາຢາກພິມບິນກໍພິມໄດ້ເນາະ, ເອົາລາຍການເຮົາສັ່ງຊື້ເນາະ. ນະ ສົ່ງໃຫ້ຜູ້ຈຳໜ່າຍແລ້ວ. ຂັ້ນຕອນທີສາມນີ້ແມ່ນເຮົາຈະຮັບເຄື່ອງເຂົ້າສາງ, ກົດຮັບໂລດ. ສົ່ງຜູ້ຈຳໜ່າຍແລ້ວ. ຈຳນວນທີ່ໄດ້ແລ້ວ ເຮົາສັ່ງໄປ 100 ເຮົາໄດ້ 80 ເນາະ. ແລ້ວນີ້ລາຄາເດ້ ລາຄາຕົວນີ້ເທົ່າໃດເນາະ? ກໍເບິ່ງລາຄາຕົວນີ້ເທົ່າໃດ? ລາຄາສິນຄ້າ ລາຄາສິນຄ້າ ຕົວນີ້ຈະເປັນລາຄານັ້ນເນາະ 60,000 ກີບເນາະ. ປົກກະຕິໃສ່ ຕົວນີ້ໄດ້ 100 ຊື້ຜ້າຕັດກະໂຫຼໃຫຍ່ເບີແອວເນາະ ລາຄາໄດ້ 55,000 ກີບເນາະ. ຄວາມໝາຍຄ່າໃຊ້ຈ່າຍຕົວນີ້ແມ່ນຄ່າໃຊ້ຈ່າຍຂອງລາຄາຕົ້ນທຶນຂອງແຕ່ລະໂຕເດີນະ. ຖ້າວ່າເຮັດສຳເລັດແລ້ວ ເຮົາກໍກົດຮັບສິນຄ້າຂອງສາງ. ໂອເຄ ຖືວ່າຮຽບຮ້ອຍ. ບາດນີ້ເຮົາໄປເບິ່ງສາງເບິ່ງ ບາດນີ້ເຮົາໄປເບິ່ງສາງສິນຄ້າເຮົາເບິ່ງ. ສອງລາຍການນີ້ເຮົາສັ່ງຊື້ເນາະ ເບິ່ງແນ່ ມີບໍ່ ຫຼວງພະບາງ 80 ນະ ແນ່ ຫຼວງພະບາງ 100 ເນາະ. ບັດນີ້ເຮົາຈຶ່ງສາມາດໄປຈັດການຂາຍໄດ້ເນາະ. ເຮົາຕ້ອງມີສິນຄ້າໃນສາງ ເຮົາຈຶ່ງຈັດການຂາຍໄດ້ເນາະ. ກ່ອນຈະມີສິນຄ້າໃນສາງ ເຮົາຕ້ອງສັ່ງຊື້ເນາະ. ກ່ອນຈະສັ່ງຊື້ໄດ້ ເຮົາຕ້ອງມີລາຍການສິນຄ້ານະ. ເຮົາໄປທົດລອງການຂາຍເທື່ອໜຶ່ງ ຫຼວງພະບາງເນາະ. ເມື່ອກີ້ເຮົາກໍຫາສັ່ງຊື້ມາ. ຕົວນີ້ບໍ່ມີເນາະ ແຕ່ທີ່ເຮົາສັ່ງຊື້ມີຫຍັງແດ່ ສາມາດຄົ້ນຫາໄດ້ເນາະ. ນະ ຕິກເທົ່າໃດ ຕິກບາດໜຶ່ງຈະຂຶ້ນບາດໜຶ່ງເນາະ. ຫຼືວ່າທີ່ເຮົາຈັດການຂາຍນະ ເຮົາໃຊ້ຍິງບາໂຄດ ມັນຕິດໆໆ ມັນຈະອອກມາແລ້ວ. ເຮົາຍິງເປັນ 10 ກໍໄດ້ 10 ຢູ່ນີ້ນະ ສ່ວນຫຼຸດເດ້. ຕົວຢ່າງວ່າ 120,000 720,000 ເຮົາຫຼຸດ 220,000 ເນາະ ມັນຈະໄດ້ອອກມາ 700,000 ເນາະ. ທຳການຊຳລະ ລູກຄ້າທົ່ວໄປ ຫຼືວ່າທ້າວ ກໍ ເນາະ. ສົມມຸດລູກຄ້າທົ່ວໄປ ເຮົາກໍຕິກທົ່ວໄປແລ້ວ ມັນຈະໄວເນາະ. 700,000 ໂອເຄ ຖອນຄືນເງິນຊື້ ຊັບມິດ. ເຮົາສາມາດເລືອກພິມບິນໄດ້ເນາະ ບິນນ້ອຍ ບິນໃຫຍ່ເນາະ. ຕົວນີ້ໃນບົດໂພສຂ້າພະເຈົ້າຈະໄດ້ແນະນຳເພີ່ມເນາະ. ເຈົ້າ ນັ້ນຖືວ່າເປັນການສັ່ງຊື້ສິນຄ້າເນາະ. ແຕ່ວ່າໃນບົດໜ້າຂ້າພະເຈົ້າຈະມາແນະນຳຕໍ່ກ່ຽວກັບການຈັດການຂາຍໂພສເນາະ. ເຈົ້າ ຂໍຂອບໃຈທີ່ທຸກທ່ານຮັບຊົມເນາະ ຂໍຂອບໃຈ.